ຕິດຕາມຜົນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9. ເຊົ້າວັນທີ 21 ພະຈິກ 2025, ຫໍສະພາແຫ່ງຊາດໄດ້ດຳເນີນພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ. ບັນດາທ່ານສະມາຊິກສະພາແຫ່ງຊາດ ສສຊ ກໍໄດ້ປະກອບຄຳເຫັນຕໍ່ເນື້ອໃນຮ່າງມະຕິສະພາແຫ່ງຊາດວ່າດ້ວຍການຮັບຮອງເອົາ ໜຶ່ງ ບົດລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021-2025 ປະຈຳປີ 2025. ສອງ ແຜນງົບປະມານແຫ່ງລັດ 5 ປີ 2021-2025 ປະຈຳປີ 2025, ແຜນເງິນຕາປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026. ສາມ ບົດລາຍງານການດັດແກ້ງົບປະມານແຫ່ງລັດ, ລາຍຮັບລາຍຈ່າຍວິຊາການຂອງຂະແໜງການຂັ້ນສູນກາງ ແລະ ທ້ອງຖິ່ນ ປີ 2025 ແລະ ເງິນເກີນແຜນປີ 2024 ກ່ອນຈະມີການລາຍງານການປັບປຸງມະຕິດັ່ງກ່າວນີ້ອີກຄັ້ງໜຶ່ງ ແລະ ປະກອບຄຳເຫັນເພີ່ມຕື່ມ ກ່ອນຈະພິຈາລະນາຮັບຮອງໃນຕອນບ່າຍຂອງວັນດຽວກັນນີ້. ພ້ອມນີ້ໃນພາກເຊົ້າຂອງກອງປະຊຸມ, ບັນດາທ່ານ ສສຊ ຍັງໄດ້ຮັບຟັງການລາຍງານການປັບປຸງຮ່າງມະຕິສະພາແຫ່ງຊາດຈຳນວນເຈັດສະບັບ ແລະ ໄດ້ມີການປະກອບຄຳເຫັນລົງຄະແນນສຽງຮັບຮອງເອົາ ດ້ວຍຄະແນນສຽງເຫັນດີເປັນສ່ວນຫຼາຍ, ເຊິ່ງປະກອບມີດັ່ງນີ້. ໜຶ່ງ ຮ່າງມະຕິສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນໃນໄລຍະ 5 ປີ 2021-2025 ແລະ ທິດທາງຕໍ່ໜ້າ ຖືກພິຈາລະນາຮັບຮອງເອົາດ້ວຍຄະແນນສຽງຂອງ ສສຊ ເຫັນດີ 94.2 ເປີເຊັນ, ບໍ່ເຫັນດີ 5.07 ເປີເຊັນ, ບໍ່ອອກສຽງ 0.72 ເປີເຊັນ. ສອງ ຮ່າງມະຕິສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດໃນໄລຍະ 5 ປີ 2021-2025 ແລະ ທິດທາງຕໍ່ໜ້າ ຖືກພິຈາລະນາຮັບຮອງເອົາດ້ວຍຄະແນນສຽງຂອງ ສສຊ ເຫັນດີ 91.72 ເປີເຊັນ, ບໍ່ເຫັນດີ 7.58 ເປີເຊັນ, ບໍ່ອອກສຽງ 0.68 ເປີເຊັນ. ສາມ ຮ່າງມະຕິສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວ 5 ປີ 2021-2025 ປະຈຳປີ 2025, ບົດລາຍງານຜົນການກວດກາຕາມຜົນການກວດສອບປີ 2023 ຂອງອົງການກວດກາແຫ່ງຊາດ ຖືກພິຈາລະນາຮັບຮອງເອົາດ້ວຍຄະແນນສຽງເຫັນດີ 88.51 ເປີເຊັນ, ບໍ່ເຫັນດີ 8.1 ເປີເຊັນ, ບໍ່ອອກສຽງ 3.37 ເປີເຊັນ. ສີ່ ຮ່າງມະຕິສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021-2025 ປະຈຳປີ 2025, ບົດລາຍງານຜົນການກວດສອບ, ບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024 ຂອງອົງການກວດສອບແຫ່ງຊາດ ຖືກພິຈາລະນາຮັບຮອງເອົາດ້ວຍຄະແນນສຽງເຫັນດີ 94.59 ເປີເຊັນ, ບໍ່ເຫັນດີ 4.05 ເປີເຊັນ, ບໍ່ອອກສຽງ 1.35 ເປີເຊັນ. ຫ້າ ຮ່າງມະຕິສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021-2025 ປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂອງສານປະຊາຊົນສູງສຸດ ຖືກພິຈາລະນາຮັບຮອງເອົາດ້ວຍຄະແນນສຽງເຫັນດີ 91.15 ເປີເຊັນ, ບໍ່ເຫັນດີ 7.48 ເປີເຊັນ, ບໍ່ອອກສຽງ 1.36 ເປີເຊັນ. ຫົກ ຮ່າງມະຕິສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021-2025 ປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂອງອົງການໄອຍະການປະຊາຊົນສູງສຸດ ຖືກພິຈາລະນາຮັບຮອງເອົາດ້ວຍຄະແນນສຽງເຫັນດີ 93.15 ເປີເຊັນ, ບໍ່ເຫັນດີ 4.97 ເປີເຊັນ, ບໍ່ອອກສຽງ 2.05 ເປີເຊັນ. ເຈັດ ຮ່າງມະຕິສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021-2025 ປະຈຳປີ 2025 ແລະ ແຜນການເຄື່ອນໄຫວວຽກງານຮອດກອງປະຊຸມຄັ້ງປະຖົມມະເລີກຂອງສະພາແຫ່ງຊາດຊຸດທີ 9 ແລະ ແຜນການເຄື່ອນໄຫວວຽກງານຮອດກອງປະຊຸມຄັ້ງປະຖົມມະເລີກຂອງສະພາແຫ່ງຊາດຊຸດທີ 9 ຖືກພິຈາລະນາຮັບຮອງເອົາດ້ວຍຄະແນນສຽງເຫັນດີ 95.33 ເປີເຊັນ, ບໍ່ເຫັນດີ 4 ເປີເຊັນ, ບໍ່ອອກສຽງ 0.66 ເປີເຊັນ. ພິທີຊ້ອມໃຫຍ່ທຸກຂະບວນເດີນສວນສະໜາມ ເພື່ອສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ ໄດ້ຈັດຂຶ້ນວັນທີ 21 ພະຈິກ 2025 ຄັ້ງທີ 02 ສະໜາມຫຼວງ ນະຄອນຫຼວງວຽງຈັນ. ພິທີຊ້ອມໃຫຍ່ຄັ້ງທີ 02 ປະສານທຸກຂະບວນເດີນສວນສະໜາມ ເພື່ອສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ ໂດຍມີສະຫາຍ ບຸນທອງ ຈິດມະນີ ຮອງປະທານປະເທດ, ຜູ້ປະຈຳການຄະນະເລຂາທິການສູນກາງພັກ, ມີຮອງນາຍົກລັດຖະມົນຕີ, ຜູ້ຊີ້ນຳວຽກງານ ປກສ ປກສ ຂັ້ນສູນກາງ, ບັນດາການນຳພັກ, ລັດ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ການຊ້ອມໃຫຍ່ເດີນສວນສະໜາມໃນຄັ້ງນີ້ ເພື່ອສືບຕໍ່ກວດກາຄວາມພ້ອມຮອບດ້ານ, ກໍຄືຄວາມເປັນລະບຽບຮຽບຮ້ອຍຂອງທຸກກ້ອນກຳລັງທີ່ຈະເດີນສວນສະໜາມໃນມື້ວັນຊາດທີ 02 ທັນວາ ໃຫ້ມີຄວາມພ້ອມຮອບດ້ານ, ເ ເພື່ອເຮັດໃຫ້ງານສະເຫຼີມສະຫຼອງວັນຊາດທີ 02 ທັນວາ ທີ່ຈະມາເຖິງໃນມໍ່ໆນີ້ ດຳເນີນໄປຢ່າງໂລ່ງລ່ຽນ, ເປັນລະບຽບຮຽບຮ້ອຍ, ສວຍງາມ ແລະ ສຳເລັດຕາມຄາດໝາຍທີ່ວາງໄວ້, ເພື່ອເອກອ້າງຜົນງານໃນການສ້າງສາ ແລະ ພັດທະນາປະເທດຊາດ ຕະຫຼອດໄລຍະ 50 ປີຜ່ານມາ ໃຫ້ແຂກທັງພາຍໃນ ແລະ ຕ່າງປະເທດໄດ້ຮັບຮູ້ຢ່າງທົ່ວເຖິງ ແລະ ສົມກຽດ. ໂອກາດນີ້ ສະຫາຍ ບຸນທອງ ຈິດມະນີ ໄດ້ສະແດງ ໜຶ່ງ ຄວາມຊົມເຊີຍຕໍ່ບັນດາກ້ອນກຳລັງທີ່ໄດ້ສຸມທຸກຄວາມພະຍາຍາມເອົາໃຈໃສ່ໃນການຝຶກຊ້ອມ. ສອງ ເຫັນໄດ້ວ່າມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ, ພ້ອມທັງເນັ້ນໃຫ້ແຕ່ລະກ້ອນກຳລັງສືບຕໍ່ຝຶກຊ້ອມເດີນສວນສະໜາມຕື່ມອີກ ເພື່ອໃຫ້ມີຄວາມພ້ອມ, ມີຄວາມເປັນລະບຽບຮຽບຮ້ອຍຂຶ້ນກວ່າເກົ່າ. ສາມ ສະເພາະດ້ານເຕັກນິກໃນການເດີນສວນສະໜາມ, ເຫັນວ່າຮູບແຖວຍັງບໍ່ທັນເປັນລະບຽບ. ສີ່ ຈັງຫວະການເດີນ, ໄລຍະຫ່າງ ແລະ ອື່ນໆ ໃຫ້ສືບຕໍ່ຝຶກຊ້ອມຕື່ມອີກ. ການຊ້ອມໃຫຍ່ເດີນສວນສະໜາມດັ່ງກ່າວ ປະກອບມີກ້ອນ ປກຊ ປກສ ທັງໝົດ 25 ກ້ອນກຳລັງ. ໃນນີ້ ກ້ອນກຳລັງ ປກຊ 19 ກ້ອນກຳລັງ, ປກສ ຫົກກ້ອນກຳລັງ ແລະ ກ້ອນກຳລັງຈາກບັນດາກະຊວງ, ອົງການ ແລະ ມວນຊົນ ເຂົ້າຮ່ວມຈຳນວນຫຼາຍກ້ອນກຳລັງ. ການຊ້ອມໃຫຍ່ເດີນສວນສະໜາມເພື່ອສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ ຍັງຈະໄດ້ສືບຕໍ່ຝຶກຊ້ອມໃຫຍ່ຕື່ມອີກ ໃນວັນທີ 28 ພະຈິກ 2025 ຄັ້ງທີ 03. ທັງນີ້ກໍເພື່ອແນໃສ່ເຮັດໃຫ້ກ້ອນກຳລັງຕ່າງໆ ໃຫ້ມີຄວາມເອກະພາບ ແລະ ຄວາມເປັນລະບຽບຮຽບຮ້ອຍ, ຮັບປະກັນບໍ່ໃຫ້ມີຄວາມຜິດພາດໃນມື້ສະແດງຕົວຈິງໃນວັນທີ 02 ທັນວາ 2025. ປະດັບຫຼຽນ ແລະ ຍ້ອງຍໍຜົນງານ 5 ປີ ໃຫ້ສະມາຊິກສະພາແຫ່ງຊາດ. ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດ ຊຸດທີ 9 ວັນທີ 20 ພະຈິກ 2025 ທີ່ຫໍສະພາແຫ່ງຊາດ ພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ສພສ. ກອງປະຊຸມໄດ້ຈັດພິທີປະດັບຫຼຽນກາລະນຶກ 50 ປີ ວັນສ້າງຕັ້ງ ສປປ ລາວ 2 ທັນວາ 1975 ເຖິງ 2 ທັນວາ 2025, ຫຼຽນກາລະນຶກ 5 ປີ ແລະ ຜົນງານ 5 ປີ 2021 ຫາ 2025 ຂອງ ສພສ. ທ່ານ ຄຳກອງ ລາວລີ ຫົວໜ້າກົມແຂ່ງຂັນຍ້ອງຍໍ ຄະນະຈັດຕັ້ງສູນກາງພັກ ໄດ້ຜ່ານລັດຖະດຳລັດຂອງປະທານປະເທດ ວ່າດ້ວຍການຍ້ອງຍໍສະມາຊິກສະພາແຫ່ງຊາດ ຊຸດທີ 9. ໃນນີ້ໄດ້ມີການປະດັບຫຼຽນໃສ່ແຮງງານຊັ້ນທີ 1 ໃຫ້ 18 ກົມກອງ, ສະພາປະຊາຊົນຂັ້ນແຂວງ ແລະ ຄະນະ ສສຊ ປະຈຳເຂດເລືອກຕັ້ງ, ໂດຍທ່ານ ໄຊສົມພອນ ພົມວິຫານ ເປັນຜູ້ຂຶ້ນປະດັບ, ໄດ້ປະດັບຫຼຽນໃສ່ແຮງງານຊັ້ນທີ 1 ໃຫ້ ສສຊ ຊຸດທີ 9 ຈຳນວນ 145 ທ່ານ, ຍິງ 34 ທ່ານ. ໃນນີ້ໄດ້ປະດັບໃຫ້ທ່ານ ໄຊສົມພອນ ພົມວິຫານ ແລະ ບັນດາທ່ານຮອງປະທານ ສພສ ປະກອບມີ ທ່ານນາງ ສຸນທອນ ໄຊຍະຈັກ, ທ່ານ ຄຳໃບ ດຳລັດ, ທ່ານ ສົມມາດ ພົນເສນາ ແລະ ທ່ານພົນໂທ ສຸວອນ ເລືອງບຸນມີ. ໄດ້ມີການປະດັບຫຼຽນໃສ່ແຮງງານຊັ້ນທີ 2 ໃຫ້ ສສຊ ຈຳນວນ 20 ທ່ານ, ຍິງສອງທ່ານ. ບັນດາທ່ານ ສສຊ ທີ່ໄດ້ຮັບການປະດັບຫຼຽນຄັ້ງນີ້ ລ້ວນແຕ່ໄດ້ມີຜົນງານພົ້ນເດັ່ນ, ປະກອບສ່ວນດ້ານເຫື່ອແຮງສະຕິປັນຍາ ເຂົ້າໃນການເຄື່ອນໄຫວວຽກງານຂອງ ສພສ ຕະຫຼອດໄລຍະ 5 ປີ 2021 ຫາ 2025 ເຊິ່ງຜົນງານດັ່ງກ່າວເປັນການປະກອບສ່ວນສຳຄັນເຂົ້າໃນການສ້າງສາພັດທະນາປະເທດຊາດ.